ຄັກແລ້ວເນາະ ມັນລະພໍດີຫັ້ນແຫຼະ. ພໍດີບໍ່? ຢ້ານວ່າຍັງບໍ່ພໍດີ ມັນປຽກ ຝົນມາ ຝົນຕົກຕາມທາງ. ນັ້ນ ພໍດີເປະເລີຍນັ້ນ. ຮ້ອນເດ້ ມັນຈະແຫ້ງໄວ. ໄມ້ກໍຈົນມັນຫ້ຽນໝົດແລ້ວຫັ້ນບໍ່. ສະບາຍດີທຸກຄົນ ຕອນນີ້ຂ້ອຍຢູ່ທີ່ບ້ານນາຂາງເນາະທຸກຄົນເນາະ ມາກັບບ່າວລັດຄືເກົ່າເນາະທຸກຄົນ. ເດີນທາງມາແຕ່ບ້ານນາມະລູທຸກຄົນ ເດີນທາງມາແຕ່ພຸ້ນ. ເສັ້ນທາງນີ້ອັນຕະລາຍຂະໜາດເນາະ ໂດດນ້ຳອຶກກະທຶກ ມາຮອດພີ້ເນາະທຸກຄົນ. ດຽວຊິພາທຸກຄົນມາເລາະເບິ່ງບັນຍາກາດພາຍໃນບ້ານເຂົາເຈົ້າເນາະ ເບິ່ງວິຖີຊີວິດບ້ານນາຂາງວ່າຊ່ວງນີ້ເວລານີ້ເຂົາເຮັດຫຍັງເນາະ ເຂົາເຮັດແບບຢູ່ແນວໃດເນາະທຸກຄົນເນາະ. ໄປທຸກຄົນ ໄປເລາະເບິ່ງນຳກັນໄປ. ຈາກທີ່ເຮົາອອກມາຈາກບ້ານນາມະລູເນາະທຸກຄົນ ນີ້ກໍເດີນທາງຮອດເຄິ່ງກາງທາງເນາະທຸກຄົນ ຈະເຫັນທົ່ງນາເນາະທຸກຄົນ ທົ່ງນາພໍ່ແມ່ປະຊາຊົນແຖວບ້ານນາມະລູນີ້ແຫຼະເນາະທຸກຄົນ. ນີ້ເຫັນບໍ່ ເຂົາເຈົ້າຈະເຮັດຮົ້ວ ເຮັດຮົ້ວອ້ອມນາໃຜນາມັນນະທຸກຄົນ ຢ້ານງົວຢ້ານຄວາຍເຂົ້າໄປກິນເຂົ້າ ເຫັນບໍ່? ນີ້ ຫຼືວ່າທາງ ເຂົາຈະຈົ່ງທາງໄປແບບນີ້ນະ ຢ່າງທີ່ເຫັນທຸກຄົນ. ເບື້ອງນີ້ເຂົາຈະເຮັດຮົ້ວໝົດນີ້ ອັນນີ້ມັນກໍເຈົ້າຂອງກໍຕັດຫຍ້າຢູ່ຕາມຄັນແທນາ ງົວກໍມັດໄວ້ ມັດອ້ອມຮົ້ວໄວ້ໝົດແລ້ວ. ລະຫວ່າງທາງຕອນນີ້ ເຮົາຈະເດີນທາງໄປບ້ານນາຂາງເນາະທຸກຄົນ ນາຂາງຈະໄປທາງພຸ້ນລະ ເລາະຕາມຕີນພູຕົວນີ້ລະທຸກຄົນ ໂອ້ ໄປທາງພຸ້ນລະ. ເອົາ ຕິດຕາມໄປນຳກັນເນາະທຸກຄົນ. ເດີນທາງມາຮອດເຄິ່ງທາງລະຫວ່າງບ້ານນາມະລູຫາບ້ານນາຂາງທຸກຄົນ ສະພາບເສັ້ນທາງດັ່ງທີ່ເຫັນເນາະທຸກຄົນ. ພາກທາງເບື້ອງນີ້ຈະເປັນປ່າດົງໃຫຍ່ເນາະ ຕົ້ນໄມ້ໃຫຍ່ຍັງຫຼາຍເນາະ ຍັງອຸດົມສົມບູນເນາະ. ນີ້ເຂົ້ານາເນາະ ນັ້ນກໍແມ່ນສວນມັນຕົ້ນເນາະທຸກຄົນ. ນີ້ ແຕ່ນີ້ໄປກໍຖືວ່າເກືອບເຄິ່ງແລ້ວລະເນາະ ເຄິ່ງທາງແລ້ວທຸກຄົນເນາະ. ຈະມີປ່າໄມ້ດົງໃຫຍ່ເນາະ. ນີ້ເບິ່ງ ນີ້ເປັນທົ່ງນາ ທົ່ງນີ້ ນີ້ເຂົ້າກຳລັງຂຽວງາມເນາະທຸກຄົນ. ນີ້ເດີນທາງສອງຄົນເນາະທຸກຄົນ ກັບບ່າວລັດເນາະ. ສະພາບເດີນທາງມາຮອດບ້ານນາຂາງເດ້ເນາະ. ບ້ານນາຂາງເນາະທຸກຄົນ. ນີ້ແມ່ນບ້ານນອກເບື້ອງນີ້ເນາະ ຢູ່ບ້ານນອກ ບ້ານນາຂາງຢູ່ເມືອງນອກເນາະ. ພໍດີເຮົາມາພົບພໍ່ເຖົ້າເນາະ ພໍ່ເຖົ້າອັນນີ້ລາວກຳລັງແຊະໜໍ່ໄມ້ເນາະທຸກຄົນ ເຮັດໜໍ່ໄມ້ແຫ້ງເນາະ. ອັນນີ້ແມ່ນໄມ້ ອັນ ໜໍ່ໄມ້ກະຊະບໍ່? ໄມ້ໄຜ່ ໄມ້ໄຜ່ ໄມ້ກະຊະ ໄມ້ໄຜ່. ນີ້ກຳລັງຈີກ ຮອດແລ້ວໝູ່ບ້ານນາຂາງ ເມືອງນີ້ລະ. ນີ້ທຸກຄົນ ບ່ອນລາວຍ່າງໜໍ່ໄມ້ ປໍຕະປູ ເປັນຖົງເລີຍ. ໂອ້ ຕົວນັ້ນກຳລັງຍ່າງທຸກຄົນ. ລາວຈະເອົາຜ້າບັດເນາະມາມຸງ ເພື່ອປ້ອງກັນບໍ່ໃຫ້ອັນຝົນຕົກໃສ່ເນາະ. ຍາມນີ້ມັນຍ່າງຍາກເດ້ທຸກຄົນ ຝົນຕົກເດ້ ຄືມື້ນີ້ກໍຝົນຕົກເດ້. ເອົານີ້ມຸງເນາະທຸກຄົນ ນີ້ ເປັນຖົງເລີຍ. ອໍ ຕົວນີ້ທຸກຄົນ ນີ້ໃກ້ຊິແຫ້ງແລ້ວນີ້ ນີ້ໃກ້ຊິແຫ້ງແລ້ວນີ້. ໂອ້ ໃກ້ຊິແຫ້ງແລ້ວນີ້ ເຕັມເລີຍ. ໂອ້ ທາງພື້ນລາວເອົາສັງກະສີເນາະ ໃຫ້ມັນຮ້ອນເດ້ ມັນຈະແຫ້ງໄວເດ້. ບ້ານເຂົາມີສອງພາກ ພາກໃນ ແລະ ພາກນອກເນາະ. ເຕັມໝໍ້ນີ້ເລີຍ ໝໍ້ໂຕນັ້ນ. ອັນນີ້ແມ່ນລາວຈັກຕອກຊິເຮັດອີ່ຫຍັງເກາະ ຍ່າງໄກ່ບໍ່? ຍ່າງໄກ່ ຍ່າງໄກ່ເນາະນີ້. ນີ້ມັນໄມ້ ເຮັດດ້ວຍໄມ້ຫຍັງພໍ່ເຖົ້ານີ້? ໄມ້ໄຜ່ບໍ່? ໄມ້ບົງ ໄມ້ບົງເນາະ ໄມ້ບົງເດ້ທຸກຄົນ. ນີ້ລາວກຳລັງຈັກຕອກຢູ່ ບໍ່ໄດ້ອັນນັ້ນອອກນາເນາະພໍ່ເຖົ້າ? ບໍ່ໄດ້ອອກເນາະ ຝົນຕົກເນາະ ອອກບໍ່ໄດ້. ໂອ້ ທາງນັ້ນກໍອຸ້ມລູກອຸ້ມຫຼານຢູ່ ອຸ້ມຫຼານ ອຸ້ມຫຼານນ້ອຍ ອຸ້ມລູກອຸ້ມຫຼານ. ໂອ້ ທາງເຮືອນຄົວຕົ້ມໜໍ່ໄມ້ຢູ່ ຄວັນຊຸຍໆຢູ່. ນີ້ວ່າຊິ ພໍດີບໍ່ນີ້? ລອງເບິ່ງດູ. ຝົນຕົກເລີຍປຽກ. ບ່າວຄິດພາເລາະເພິ່ນແຈກເສື້ອໃຫ້ ຜູ້ເຖົ້າ. ລອງນຸ່ງເບິ່ງດູ ຜູ້ເຖົ້າ ພໍດີບໍ່? ໜຶ່ງຕົວງາມໆເລີຍເນາະ. ພໍດີບໍ່? ພໍດີບໍ່ພໍ່ເຖົ້າ? ດີ. ເລື່ອຍຕອກນີ້ພໍ່ເຖົ້າ ເລື່ອຍຕອກບໍ່ໄດ້ນະ? ເລື່ອຍຕອກຊິເຮັດຍ່າງໄກ່. ຈັກຕອກຊິເຮັດຫຍັງ? ຍ່າງໄປ ເຮັດຍ່າງໄກ່. ຂັງອາຕຸ້ຍ. ຂັງອາຕຸ້ຍ. ຂັງໄກ່. ປາໂທ້ ນຸ່ງເບິ່ງດູພໍ່ເຖົ້າ ພໍດີບໍ່? ຮະ? ລອງນຸ່ງເບິ່ງດູ. ຄັກແລ້ວເນາະ. ມັນລະພໍດີຫັ້ນແຫຼະ. ພໍດີບໍ່? ຢ້ານວ່າຍັງບໍ່ພໍດີ ມັນປຽກ ຝົນມາ ຝົນຕົກຕາມທາງ. ນັ້ນ ພໍດີເປະເລີຍນັ້ນ. ຄັກໆໆແລ້ວນີ້. ອໍ ໂຕ ເບິ່ງໜໍ່ໄມ້ເນາະ ມີແຕ່ຍອດໃຫຍ່ໆ. ແດດກໍມື້ນັ້ນກໍແຮງເນາະ. ນີ້ລະ ມັນແຊະແລ້ວ ແລ້ວນີ້ ມາແຕ່ຫົວປີຫັ້ນ. ມັນໃຫຍ່ກວ່ານີ້ ມັນໜາ ມັນໜາເນາະ. ປົກກະຕິ ມັນເປັນລຳເນາະ. ປົກກະຕິແຕ່ລະປີຈະຮອດເດືອນຫຍັງມັນໝົດ? ໂອ້ ເບິ່ງທາງນັ້ນ ກຳລັງຕົ້ມ ກຳລັງຍ່າງ ສອງສາມຖົງ. ດຽວນີ້ຄອນແລ້ວບໍ່ ຫຼືວ່າຍັງກຳລັງເຄິ່ງ? ດຽວນີ້ເຮັດໜໍ່ໄມ້ນີ້ ມາຄອນແລ້ວ ຄອນແລ້ວເນາະ. ກໍເດືອນ 10 ແລ້ວ ເດືອນ 11 ກໍມາກະດ້າງເລີຍແຫຼະ. ຕອນເດືອນ 8 ໄມ້ມັນເປັນໄມ້ເນາະ. ຕອນເດືອນ 8. ໂອ້ ແຕ່ລະປີ ເດືອນ 8 ລະບຸກເບີກເນາະ. ແມ່ນ. ໂດຍ. ອັນນີ້ມັນຢາກອັນນັ້ນເລີຍ ຢາກເປັນເສັ້ນ ເປັນໄມ້ເລີຍເນາະ. ໄດ້ປະມານຈັກໂລແລ້ວປີນີ້? ປີນີ້ບໍ່? ປະມານ 200 ນີ້ແຫຼະ. ໂອ້ ໄດ້ 200 ເລີຍ. ໂລລະເທົ່າໃດເກາະ? ເປັນແຮງຫັ້ນໃດ. ແມ່ນ. ໂອ້ ໂອ້ ໂລລະ 80 80 ເນາະ. 80 ນີ້ ໂລລະ 80 ພັນກີບ. ຫຼາຍເຈົ້າເຮັດນັ້ນ 80 ຂຶ້ນໆລົງ ໆ. ເອີ ຂຶ້ນໆລົງໆເນາະ. ແມ່ນ. ໝົດໃນບ້ານເຮັດນັ້ນເນາະ. ຫວຽດ. ພໍ່ຄ້າຫວຽດເນາະ. ແມ່ນ. ຢູ່ພີ້ກໍຍັງພໍ່ຄ້າຫວຽດມາຊື້ເນາະ. ແມ່ນ. ບໍ່ໄດ້ຍິນຂ່າວວ່າພໍ່ຄ້າໄທມາຊື້. ພໍ່ຄ້າໄທມາບໍ່ຮອດເນາະ ໄກໂພດ. ມີແຕ່ຫວຽດມາສົ່ງໄປຫວຽດເນາະ. ໄທບໍ່ກິນໜໍ່ໄມ້ຕິຫວາ ມີແຕ່ຫວຽດ. ຢູ່ປະເທດໄທກໍຫຼາຍແລ້ວເນາະ ບໍ່ວ່າຊື້ດອກ. ສ່ວນຫຼາຍພໍ່ຄ້າຫວຽດຊື້ ໄດ້ຂ່າວວ່າເຂົາສົ່ງໄປຈີນນຳເດ້. ເຂົາຂາຍໄປຈີນນຳ. ເບິ່ງທາງນີ້ ອໍ ໂທ້. ຄົນລາວເຮົາເອງກໍບໍ່ໄດ້ກິນດອກແບບນີ້ເນາະ. ນີ້ໃນໝໍ້ນີ້ເຕັມໝໍ້ເລີຍນີ້. ນີ້ ສາມເປົາ ສີ່ເປົາ ຫ້າເປົາ ໂລໜຶ່ງ 80 ພັນທຸກຄົນ. ໜໍ່ໄມ້ແຫ້ງເນາະ. ນີ້ ໂອ້ ນາງກຳລັງຍ່າງ. ນີ້ເປັນວິຖີຊີວິດຂອງຊາວບ້ານແຖວບ້ານນີ້ ນີ້ທຸກຄົນ ເພື່ອຊອກແຫຼ່ງລາຍຮັບສູ່ຄອບຄົວເນາະທຸກຄົນ. ນີ້ກຳລັງຊິແຫ້ງແລ້ວເດ້ນີ້ ຄືນໜຶ່ງເນາະ ຄືນໜຶ່ງມື້ໜຶ່ງເຂົາຍ່າງເນາະ ສຸມໄຟໃສ່ທາງພີ້ນີ້ ຕັ້ງໄຟໃສ່. ອໍ ທຸກຄົນ ອັນນີ້ມັນສັງກະສີເນາະ ເອົາສັງກະສີເພື່ອໃຫ້ມັນຮ້ອນເນາະ ດັງໄຟແລ້ວມັນຮ້ອນ ສັງກະສີມັນແຫ້ງເດ້ ມັນແຫ້ງແລ້ວໜໍ່ໄມ້ມັນແຫ້ງໄວ. ເປັນວິຖີພູມປັນຍາຂອງຊາວບ້ານທຸກຄົນເນາະ. ຊິຕຳບັກຫຸ່ງບໍ່? ເອີ ເອົ້າ ໂອ້ ຄັກແລ້ວຕຳບັກຫຸ່ງນີ້. ສານຫຍັງ? ສານສະວິງ. ເອີ ເບິ່ງກ່ອນເດີ. ໂອ້ ນີ້ວິທີລາວສານ ສານສະວິງ ເອົາໄວ້ຊ້ອນກົບ ຊ້ອນຂຽດເນາະ. ຕຳບັກຫຸ່ງກິນຕອນທ່ຽງເນາະ. ບ້ານນາຂາງ ໜ່ວຍ 8 ເອີຍ ໜ່ວຍ 3. ບ້ານນາຂາງ ເມືອງວິລະບູລີ. ຕົ້ມຫຍັງໃນໝໍ້ນ້ອຍນີ້? ໂອ້ຍ ແຕ່ໜໍ່ໄມ້ພຸ້ນເນາະ. ນີ້ ອັນນີ້ມັນໝາກເຜັດນີ້ ລາວຍ່າງໝາກເຜັດໄວ້. ໂອ້ ໝາກເຜັດ ໂອ້ ລາວເຜັດຍ່າງ ຍ່າງມັນແຫ້ງ. ນີ້ ກະຍັງ ໂອ້ ເຕັມເລີຍເຜັດນີ້ ເຕັມກະຍັງລາວເລີຍ. ມາແຕ່ໃສລູກຫຼານ? ມາແຕ່ໃນເມືອງ ມາແຕ່ເມືອງ. ໄປ ນີ້ ໂອ້ ຄົນເຂົາເຈົ້າເຮັດໜໍ່ໄມ້ຖົງຢູ່ຕາລາງ ເຕັມຕາລາງເລີຍ. ໂອ້ ລົດໄຖ. ໂອ້ ອາບນ້ຳເວັນເດ້. ໂອ້ ມີຫ້ອງກະຈາຍຂ່າວອີກເນາະ. ເອີ ມີແຫຼະ ຫ້ອງການບ້ານ ມີໂຮງສີ ວັດນະ ແມ່ນລະ. ໂຮງສີເຂົາເອົາ ເຫັນບໍ່ ເອົາໃສ່ຈັກຕິດຢູ່ໂຕໃນເລົ້າເລີຍເດ້ ເອົາເຂົ້າອອກມາເປັນພໍດີສີນັ້ນເລີຍ ໃສ່ຈັກປັ່ນເອົາ. ອັນນີ້ ເຈົ້າ ງາມຢູ່ ແຕ່ວ່າມັນຄົນຊຸມຊົນເຮົາມັນຄົນໜ້ອຍເດ້. ແມ່ນ. ເລີຍບໍ່ໄດ້ຂາຍເນາະ. ເອີນາ ໂອ້ ແຕ່ອອກແບບໄດ້ດີຢູ່ນີ້. ຂາຍເຄື່ອງຂາຍຫຍັງກໍ ໂອ້ ອອກແບບນີ້ແຫຼະນີ້ ນັ່ງອ້ອມມັນໄດ້ເລີຍເນາະ. ໂອ້ ໂອ້ ເອົາຫວາຍມາອັນນີ້ບໍ່ ມາອັນນີ້ ມາອັນຫຍັງກໍເຂົາເອີ້ນນະ ກະດົງ. ເອີ ເອົາມາເຮັດຂອບກະດົງ ມາເຮັດຂອບມັນເນາະ ຂາດບໍ່ ຂາດ ຫຍິບຫັ້ນນະ ເອົາຫຍິບຂອບມັນນະ. ຫຍິບຂອບກະດົງ. ເອີ້ນວ່າຫວາຍ ຫວາຍຫຍັງນີ້ ຫວາຍດິນບໍ່? ບໍ່ເລີຍ ຫວາຍທຳມະດານີ້ແຫຼະ ຫວາຍຄົມ ຫວາຍນີ້ແຫຼະ. ເອີ ຫວາຍຄົມ ຫວາຍຫຍັງນີ້ເນາະ. ເອີ ໂດຍ ໂດຍ ຫວາຍຄົມນີ້ກໍຫວາຍທຳມະຊາດເຮົານີ້ແຫຼະ. ໂອ້ ອັນນັ້ນນີ້ ເອົາຂະໜົມນີ້ ຫຍັງກໍເອີ້ນ ໄດ້ຂະໜົມນີ້ ຕຳຫຸ່ງ ຫຍັງຕຳຫຸ່ງເນາະ. ຈັກແກ້ວ ເອົາແມ່ ລະ ເອົາບໍ່ ເອົາບໍ່? ໂອ້ ໄຫວ້ພອນແລ້ວ ໄຫວ້ພອນເ ອົາ ເອົາຂະໜົມນີ້ ແມ່ຍັງກິນຢູ່ ເຂົາມັກຢູ່ແລ້ວ ເຈົ້າເຮັດຂະໜົມນີ້ ເອົາຂະໜົມມາ ເອີ ເອີລະ ເອົານີ້ ເອີ ຂອບໃຈຢູ່ເລີຍ. ເອົາເດ້ ບໍ່ກິນບໍ່ລະພຸ້ນມາແມ່ ເອີ ພຸ້ນນະ ເອີ ເອົານ້ອງບໍ່ ຜູ້ໃຫຍ່ໄດ້ມາກິນບໍ່? ໂດຍ ຜູ້ໃຫຍ່ກິນ ຜູ້ໃຫຍ່ ຜູ້ໃຫຍ່ເພິ່ນເອົາແຈ່ວແມງວ່າໃຫ້. ໂອ້ ຕຳຜ້າໄດ້ນີ້ເນາະ ແມ່ນບໍ່? ທໍຜ້າ ທໍຜ້າ ເປັນທໍຜ້າເນາະ ທໍຜ້າ ທໍແພ ຜ້າຫົ່ມເນາະ ລາຍງາມ. ໂອ້ ລາຍງາມເນາະ. ບໍ່ງາມກໍຕາມມັນເນາະ ບໍ່ງາມກໍຕາມມັນເນາະ ເຮັດແລ້ວເນາະ ໃສ່ອີກ ບໍ່ງາມກໍຕາມມັນເນາະ ເຮັດເອງໃສ່ເອງ ຜ້າຕາມ. ຂາຍບໍ່? ວ່າເຮັດເວລາລະຂາຍເຂົານຳບໍ່? ຂາຍໃສ່ລູກ ໃສ່ຍັງບໍ່ພໍ ໃສ່ເອງເນາະ ປູກເອງ. ງາມໄດ໋ ຂໍອະນຸຍາດຈັບ ນັ່ງແມ່ນວ່າ ໂອ້ ຄັກແມ່ນນີ້ ຫຼານໃຫ້ ນ້ອງໃຫ້ ໃຫ້ຜູ້ນັ້ນກ່ອນ ເອົາຂະໜົມນີ້ ນີ້ ເອົາ ໂອ້ ເອົານ້ອງບໍ່? ນ້ອງໃຫ້ແລ້ວນະ ຢ້ຳເສຍແລ້ວ ລົງໄຮ່ລົງນາໝົດແລ້ວນີ້ ທຸກຄົນເປັນຈັກແລ້ວແລ້ວນີ້ບໍ່? ຕາອັນນີ້ ດຽວຈະເປັນຕາຢູ່ນະ. ກຽມ ການຕອກກຽມມັດເຂົ້າ ກຽມມັດເຂົ້ານະ ກຽມມັດເຂົ້າ ເຂົ້າໄຮ່ຫຼືເຂົ້ານາ? ເຂົ້າໄຮ່ເຂົ້ານາ ມັດໄດ້ໝົດເນາະ. ຄືເຮັດສັ້ນແທ້ ເຮັດສັ້ນແຫຼະ ເຮັດກຳເອົາ. ເອີ ມັດກຳເນາະ ພໍດີກຳ ພໍດີກຳເລີຍເນາະ. ພໍດີເລີຍ ພໍດີມັດນະ. ເບິ່ງມັນເປັນແບບ ຜູ້ສາວກໍເຮັດມາເນາະ ເລີຍຕອກກໍເປັນ ບໍ່ ບາງເທື່ອເປັນນຳໄມ້ ໄມ້ອັນນັ້ນ ສາວຫຍັງລາວກໍເລີຍຕອກເປັນເດ້. ເອີ ເປັນນັ້ນແຫຼະ ບາງເທື່ອກໍເປັນນຳໄມ້ ນຳໄມ້ມັນອັນນັ້ນນະ ໄມ້ຫຍັງອັນນີ້ນະ ໄມ້ ບາງເທື່ອໄມ້ ບາງເທື່ອໄມ້ໄປກຸດກໍຈັກຍາກ. ໄມ້ໄຜ່ກະສະ ໄມ້ກະສະ ແຖວນີ້ເອີ້ນໄມ້ກະສະ ໄມ້ກະສະ ລາວຕອກຄັກເລີຍ. ກິນບໍ່ຂະໜົມ? ກິນເລີຍ ກິນເລີຍ ຈັດໄປ ບອກຄິດ. ຈັກຄົນລູກ? ສາມຄົນ ສາມຄົນ. ໄກ່ເອີ ໄກ່ເນາະ ອົມໄປ ຂອບໃຈ ໄປ ຍ່າງເລາະຫຼິ້ນກັນ. ນີ້ທຸກຄົນເຫັນບໍ່? ນີ້ກໍເປັນບ້ານຊົງດັ້ງເດີມເນາະ ເປັນບ້ານທີ່ດັ້ງເດີມ ແອມແປ້ນເນາະທຸກຄົນ ເປັນຊົງຂອງລາວເຮົາເນາະທຸກຄົນເນາະ. ຄືບ້ານນ້ຳມະລູທຸກຄົນນະ ກະເປັນບ້ານທີ່ກວ້າງພໍສົມຄວນເດ້ທຸກຄົນ ມີຢູ່ 40 ກວ່າຫຼັງຄາເນາະທຸກຄົນເນາະ. ນີ້ບັນຍາກາດກາງບ້ານເຂົາເນາະທຸກຄົນ ມີເປັດໄກ່ເຂົາລ້ຽງແຊວໆ ປ່ອຍກາງບ້ານເນາະທຸກຄົນເນາະ. ອັນນີ້ເປັນທາງໃຈກາງບ້ານ ທາງອອກບ້ານພຸ້ນແຫຼະ. ນີ້ທຸກຄົນ ອັນນີ້ແມ່ນຮາງຜັກນະທຸກຄົນ ບໍ່ ເຈົ້າຈະປູກໃສ່ອັນນີ້ມັນກະປາງບົມບີ ກະປາງລູກບົມໃນສະໄໝສົງຄາມນະທຸກຄົນ. ນີ້ໄປໃຊ້ເປັນປະໂຫຍດທຸກຄົນ. ສົງຄາມສິ້ນສຸດ ເອົາມາປູກຜັກໃສ່ນະທຸກຄົນ ເປັນຮາງຜັກ ປູກຜັກບົວເນາະ ປູກຜັກບົວໃສ່ເນາະ ເອົາໄວ້ກິນ. ປູກສູງໃນນີ້ ຈຸດດີຄືມັນບໍ່ເປື່ອຍທຸກຄົນເນາະ ບໍ່ເປື່ອຍ ເຮົາ ມັນສູງວິດດິນ ວິດດິນມັນຈະບໍ່ເປື່ອຍຜັກເນາະ. ເຂົາເຈົ້າຈະເຮັດຮາງສູງແນວນີ້ເນາະ ມັນແມ່ນເລົ້າເຂົ້າເນາະ ເລົ້າເຂົ້າມຸງແປ້ນເນາະ. ຍັງເຫັນຫຼາຍຫຼັງຢູ່ເດ້ເນາະ ຢູ່ໃນບ້ານ ຊົງແບບດັ້ງເດີມ ສະໄຕຫຼັງເມື່ອກີ້ນີ້ເນາະ. ທາງລຸ່ມເຂົາຈະລ້ຽງແບະ ເສົາມັນນີ້ ເຂົາເຈົ້າຈະເອົາຂວານຖາກເດ້ ແຕ່ເກົ່ານີ້ ຈະບໍ່ມີເລື່ອຍ ບໍ່ມີເລື່ອຍ ຖາກໂດຍ ໃຊ້ດ້ວຍມື ແລະ ຖາກທັງໝົດ. ຮອຍຂວານເຂົາຖາກ ນີ້ເຂົາເຈາະ ເປັນໄມ້ແດງໝົດເດ້ເສົາ. ຫຼັງຄາເຮືອນ ນີ້ແມ່ນເລົ້າເຂົ້າທຸກຄົນ ມຸງແປ້ນເນາະ. ແຕ່ວ່າໃນບ້ານນີ້ຖືວ່າຍັງເຫັນຢູ່ຫຼາຍຫຼັງຢູ່ເດ້ທຸກຄົນເນາະ. ມີຕະປູນຳບາງຢ່າງ ບາງບ່ອນ. ອັນນີ້ຍັງເປັນຊົງແບບດັ້ງເດີມຢູ່ເດ້ ເບິ່ງໄມ້ ເບິ່ງລັກສະນະໄມ້ກໍຈົນມັນຫ້ຽນໝົດນະ ບໍ່ ນີ້ ບໍ່ ນີ້ໜ້າຈະແມ່ນເສົານີ້ ໄມ້ແດງເດ້ເສົານີ້. ເບິ່ງລັກສະນະຕີນມາບ່ອນ ຕີນເຫັນບໍ່ ແບບດັ້ງເດີມແຕ່ເກົ່າເນາະ. ບໍ່ມີຕະປູເດ້ ຕະປູ ເຈາະແລ້ວກໍເອົາໄມ້ຂັດໃສ່ເລີຍ. ບໍ່ ມຸງແປ້ນ. ທາງລຸ່ມຈະເປັນຄອກໄກ່ເນາະ. ນີ້ຈະແມ່ນອ່າງນ້ຳ ອ່າງນ້ຳປະປາເນາະ ປະຈຳບ້ານ ທີ່ທາງບໍລິສັດເຂົາມາຊ່ວຍເຫຼືອເນາະທຸກຄົນ ຖືວ່າໃຊ້ນ້ຳປະປາເປັ່ງເຂົ້າເຮືອນໃຜເຮືອນມັນ. ແຕ່ປັດຈຸບັນນີ້ໃຊ້ບໍ່ໄດ້ແລ້ວທຸກຄົນ ເພາະວ່າລະບົບມັນໄດຫັ້ນນະ ຖືວ່າເຂົາໃຊ້ກັບແສງໂຊລາເຊວເນາະ ມັນໃຊ້ບໍ່ໄດ້ ມັນເພແລ້ວເນາະທຸກຄົນ. ຖືວ່າກໍໃຊ້ນ້ຳສ້າງເນາະ ນ້ຳສ້າງປະຈຳໝູ່ບ້ານເນາະ ນ້ຳສ້າງ ຫຼືວ່ານ້ຳບາດານຫັ້ນແຫຼະເນາະ ທີ່ເຂົາເຈາະໄວ້. ນ້ຳຕົວນີ້ມັນບໍ່ສາມາດໃຊ້ໄດ້ແລ້ວເນາະ ທຸກຄົນ ປັດຈຸບັນນະ ຢູ່ໃນໃຈກາງໂຮງຮຽນເນາະ ວ່າຫ້ອງການບ້ານເນາະ. ນີ້ ທາງນີ້ຈະແມ່ນວັດໃນໂຕນີ້ ວັດໃນບ້ານເນາະ ວ່າເຂົາເຈົ້າຖືສາສະໜາພຸດ ບ້ານມີວັດ ເຫັນບໍ່ ວັດປະຈຳບ້ານ. ບ່ອນໃສເດ້ ທາງນັ້ນ ເບິ່ງບໍ່ ຈັງຫວະເດ້ ແມ່ນກໍຊິເຂົ້າວັດບັດນີ້. ເຂົ້າວັດບໍ່? ລົງຈຳອັນນັ້ນເນາະ ຈັງຫັນບໍ່? ລົງຈັງຫັນວັດ. ເອົາຂະໜົມນີ້ລະມາເອົາ ຂະໜົມຫຼາຍ. ຮະ ຫາເລາະ ຫາທ່ອງທ່ຽວ ມາທ່ຽວ. ນີ້ເອົາແບ່ງກັນ ແບ່ງກັນເດີ ສອງໄອ້ນ້ອງບັດນີ້. ເອົາຄິດແບ່ງລົງໃຫ້ຄົນລະກ້ອນ ເອົາແບ່ງກັນ ສອງກ້ອນ ລົງວັດເນາະ. ປ່ຽນກັນຈັກມື້ຄືໜຶ່ງເຈົ້ານະ? ສອງມື້ ສອງມື້. ເປັນໜ່ວຍບໍ່? ແບ່ງເປັນໜ່ວຍ. ມື້ນີ້ຈັກຄົນມື້ນີ້? ຫ້າຄົນເນາະ. ອັນຍາຄູມີຈັກຮູບ ຈັກອົງ? ອັນຍາອົງໜຶ່ງ. ໂອ້ ຈົວ ຈົວສາມ ເປັນສີ່ ສີ່ອົງ. ໂດຍ ໂດຍ ເອົາຕາມສະບາຍ. ເອົາ ໂອ້ ລົງວັດນຳແມ່ເນາະ. ໄປທ່ຽວນຳແມ່ນະ. ໂອ້ ເອົາຍ່າງເຂົ້າໄດ້ບໍ່? ຍ່າງເຂົ້າເບິ່ງເນາະ. ເຖົ້າແມ່ລາວພາຫຼານລົງຈັງຫັນທ່ຽງເນາະທຸກຄົນ. ເປັນວັດນ້ອຍໆ ຢູ່ທີ່ບ້ານນາມາລູເນາະທຸກຄົນເນາະ. ໂອ້ ບໍລິເວນເດີ່ນວັດທຸກຄົນ. ອັນນີ້ເອີ້ນວ່າສາລາເນາະທຸກຄົນເນາະ. ພຸ້ນ ອາດຈະແມ່ນ ໂອ້ ເຂົາເຮັດຫຍັງ ທາງນັ້ນແມ່ນກຸຕິຂອງອາຍາເດ້ທຸກຄົນ. ໂອ້ ໂອ້ ອີຫຍັງນີ້ ມີແຄນບໍ່? ໂອ້ ນີ້ ໂອ້ ແຄນເດ້ທຸກຄົນ. ໂອ້ ແຄນໃຫຍ່ທຸກຄົນ ເຂົາກຽມຊິຕັ້ງຂຶ້ນເດ້ນີ້. ບ່ອນນັ່ງເນາະ ຮົ່ມດີເດ້ ຮົ່ມໄຟເນາະ ມີແຕ່ໄມ້ ໂອ້ ໄມ້ແດງ ແດງເປັ່ງໆ ແດງເປັ່ງເລີຍ. ດັງໄຟເຮັດຫຍັງ? ອະນາໄມບໍ່? ຈູດຂີ້ເຫຍື້ອບໍ່? ໂອ້ ມັນປຽກ ມັນບໍ່ໄໝ້ແລ້ວ ມັນປຽກ ບໍ່ດັງຢູ່ຮົ່ມ. ຈະເປັນບ່ອນຖ່າຍຮູບ ຫຼືວ່າແຄນ ໜ້າຈະຕັ້ງໝ່ອງນີ້ແຫຼະ ແຄນຢູ່ຫັ້ນນະເນາະ. ອັນນີ້ເຂົາເຈົ້າຈະເອີ້ນວ່າໂປ່ງທຸກຄົນ ໂປ່ງໃນຍາມມື້ເຊົ້າມື້ແລງເນາະທຸກຄົນ ເພິ່ນຈະຕຳໂປ່ງນີ້ເນາະ ຕຳໂປ່ງນີ້ຍາມທ່ຽງ ມີເຊົ້າມີແລງເນາະທຸກຄົນ. ຢູ່ນີ້ຜູ້ດຽວໄດ້ບໍ່? ຢູ່ນອນຢູ່ຫຼັງນັ້ນບໍ່? ໂດຍ ນະມັດສະການເດີ ເຈົ້ານ້ອຍສາມເນາະ. ໂດຍ ໂດຍ ມຸງແປນເນາະ ຍ່າເນາະ ເຢັນຄັກເນາະ. ໂອ້ ມຸງແປນຄັກເລີຍ ທຸກຄົນເອີຍ ເອີ ເກົ່າບູຮານ ເກົ່າເລີຍທຸກຄົນ ເຢັນຄັກເລີຍເນາະ.